ເປັນເອົາລົດໄປທຳງານຢູ່ໄທນະ. ມ່ວນຢູ່ບໍ່? ມ່ວນ. ມ່ວນກັບບ້ານເຮົາບໍ່? ມ່ວນກັບບ້ານເຮົານີ້ແຫຼະ. ໂອ້ ໄປເຮັດງານເພິ່ນບໍ່ຢູ່ພຸ້ນນະ? ໄປເຮັດງານຫຍັງບໍ່ຢູ່ພຸ້ນ? ງານໝູກະທະ. ໄດ້ເຮືອນ. ໂອ້ ໄດ້ທຸກຢ່າງ. ໂອ້ ດີກວ່າຢູ່ບ້ານເຮົາບໍ່? ດີກວ່າຢູ່ບ້ານເຮົາ. ໂອ້ ອັນນີ້ຄືຄວາມໃນໃຈຂອງເພິ່ນພີ່ນ້ອງ ໄປທຳງານຢູ່ໄທນີ້. ກັບສະບາຍດີ ແລະ ສະຫວັດດີພີ່ນ້ອງຝັ່ງໄທຝັ່ງລາວ. ສຳລັບຜູ້ໃດຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເດີພີ່ນ້ອງເດີ. ຄລິບນີ້ກໍຕໍ່ຈາກຄລິບກ່ອນເນາະພີ່ນ້ອງ ພາພີ່ນ້ອງໄປສຳພາດແຮງງານລາວທີ່ຈະໄປທຳງານຢູ່ຝັ່ງໄທເນາະ ໄປຖາມຄວາມໃນໃຈຂອງເພິ່ນວ່າໄປທຳງານຢູ່ໄທນີ້ແຕກຕ່າງຈາກບ້ານເຮົາບໍ່? ຂໍຖາມແດ່ເອື້ອຍ ໄປລົງຢູ່ໃສບໍ່? ກຸງເທບ. ຢູ່ກຸງເທບເນາະ. 112. ອໍ ບ້ານສຳມະກອນ ຊອຍ 31. ໂດຍ ເຄີຍໄປກຸງເທບຕະຫຼອດບໍ່? ໂດຍ ໄປປີປາຍ. ອໍ ໄປໄດ້ປີປາຍແລ້ວ. ຂ້ອຍລະຫາກຳລັງຊິໄປມື້ນີ້. ແມ່ນ ຢູ່ແຖວອັນບາງກວຍນີ້ເດ້ ບາງກວຍໄຊນ້ອຍ ຊອຍ 11. ກະເຂົາເຈົ້າໄປສົ່ງເຖິງທີ່ເດ້ ກະຍ້ອນວ່າເຂົາສົ່ງເຖິງທີ່ແລ້ວຍັງມາຂີ່ນະ ເພາະວ່າມີຮູ້ທາງໄປເດ້. ມາແຕ່ບ້ານເລີຍ. ອໍ ບ້ານແກ້ງກໍນີ້ນະ. ອໍ ຮູ້ຊະ ຂ້ອຍກໍຢູ່ບ້ານໂພນຄໍດອນແດງນີ້ເດ້. ບ້ານໃກ້ເຮືອນຄຽງກັນ. ຢູ່ແກ້ງຂໍກໍກາ. ເຈົ້າ ເຈົ້າ ຊິໄດ້ຖາມເອື້ອຍນີ້ແຫຼະ ຄັນໄດ້ນັ່ງລົດນຳກັນນະ. ມີເຄີຍໄປຈັກເທື່ອເດ້. ຖາມກໍຖາມເດ້. ແມ່ນໆ. ຫາກະເຄີຍມາ ຫາກະຊິໄປນີ້ແລ້ວ ຄັນຮູ້ຈັກທາງໄປນັ້ນກະຊິນັ່ງລົດທົວພຸ້ນແຫຼະ. ມີຮູ້ທາງໄປ. ລົດທົວກະນັ່ງກະມີຢູ່ ຄົນໄປກະຖາມກັນນະເດ້ ຢາກຊື້ໝ່ອງໃດ ກໍບໍ່ໄດ້ ລົດທົວ ຄັນຂ້ອຍໄປນະ ຫຼານພາໄປ. ອໍ ບັດມາແລ້ວຫຼານພາມາອີກ. ໂອ້ ອັນນີ້ບັດເຂົ້າໄປຜູ້ດຽວ. ບັດອັນນີ້ມັນຮອດສົ່ງເຖິງທີ່ເດ້ ກໍເລີຍວ່າ ໂດຍ ໄປຕົວນີ້ສະບາຍກວ່າ. ແມ່ນ ສະບາຍເນາະ. ເວລາແທັກຊີເດ້ ເຮົາຂຶ້ນລົດແທັກຊີ ເຮົາກໍຕົວະເຮົາຫັ້ນເດ້. ແມ່ນໆ ຖ້າວ່າເຮົາບໍ່ຮູ້ນະແມ່ນບໍ່? ເຮົາບໍ່ຮູ້ ເບີໆເບໆ ແລ້ວເຂົາເອົາລົດເງິນນະ. ອໍ ຄືໃກ້ໆ ກັບເຂົາພາວົນລົດບໍ່? ເຂົາວ່າວົນລົດ ໃກ້ໆໜຶ່ງ ເຂົາພາວົນໄປ. ເຮົາບໍ່ຮູ້ເດ້ເນາະ. ເຮົາບໍ່ຮູ້ເດ້. ໂດຍ ເຮົາຊິນໄປແລ້ວກໍ ຖ້າເຮົາຮູ້ຈັກທາງໄປແລ້ວ ເຮົາກໍຮູ້ຈັກວ່າມັນໃກ້ຫຼືມັນໄກເດ້. ໂດຍ ແມ່ນໆ ກໍເລີຍແບບນັ່ງລົດຕູ້ນີ້ກໍສະບາຍເນາະ. ສະບາຍ ເຂົາເຈົ້າສົ່ງເຖິງທີ່ເລີຍເນາະ. ເວລາຈະກັບກໍໂທຫາເຂົາ ເຂົາກໍໄປຫາເອົາ. ໂອ້ ເຈົ້ານະ ຂີ່ແຕ່ລົດຕູ້ນີ້ບໍ່ມາ ທັງມາທັງໄປນະ? ທາງມາ ຂ້ອຍຕອນມາຂ້ອຍກໍຈອງລົດ. ອໍ ຈອງລົດໄວ້ ຂີ່ລົດຕູ້ພີ່ບອຍເນາະ. ເຈົ້າ ເຈົ້າ ຂອບໃຈເດີ. ໄປນຳກັນ. ໄປນຳກັນກໍໄດ້. ເຈົ້າ ເຈົ້າ ຄົນບ້ານດຽວກັນ. ແມ່ນໆ ຄົນບ້ານດຽວກັນ ຮັກແພງກັນໄວ້. ແມ່ນ. ຂອບໃຈຫຼາຍໆ. ໄປເຮັດງານ ຂາຍປາທ່ອງໂກກັບນ້ຳເຕົ້າຫູ້. ກຳລັງຊິໄປເຮັດລອງເບິ່ງນີ້ລະ ແຖວອັນນີ້ນີ້ ແຖວລັງສິດນີ້ນະ. ແຕ່ວ່າຂ້ອຍນີ້ຊິໄປລົງບ່ອນຫ້ອງນ້າສາວກ່ອນ ແລ້ວຈັ່ງຄ່ອຍກັບມາພີ້. ໄປລົງບ່ອນອັນນ້າສາວ ບ່ອນເຮົາຮູ້ພຸ້ນແລ້ວ. ລັງສິດກໍຄົນ ແຖວລັງສິດ ກໍຄົນຫຼາຍຢູ່ນະ ຄົນລາວຫຼາຍ. ຄົນລາວຫຼາຍ. ອັນບ່ອນເຮັດງານນະ ຄືກັບອ້າຍຢູ່ບ້ານຕາແລ້ວນັ້ນແຫຼະ. ເຂົາອ້າຍຕົ້ນ. ອ້າຍຕົ້ນລາວກໍເປັນຢູທູບເບີ ອ້າຍຕົ້ນ Channel. ແຕ່ລູກຂ້ອຍກໍຍັງໄປຫຼິ້ນເມືອງຊົນຕະຫຼອດ. ອໍ ຕາແລ້ວ ເຂົາກໍໄປຕະຫຼອດ. ເຈົ້າ ເຈົ້າ. ຂ້ອຍມາງານແຕ່ງລູກຂ້ອຍ. ອໍ ມາງານແຕ່ງລູກຊາຍ. ລູກສາວ. ລູກສາວ. ເອົາເດ້ ບ້ານໄທວຽງຈັນ. ໂດຍ. ເອົາພະນັກງານເດ້. ອໍ ເອົາພະນັກງານ. ຄັນບໍ່ແມ່ນງານແຕ່ງລູກສາວກໍບໍ່ໄດ້ມາອີກບໍ່? ເປັນເອົາລົດໄປທຳງານຢູ່ໄທນະເອື້ອຍ. ມ່ວນຢູ່ບໍ່? ມ່ວນ. ມ່ວນກັບບ້ານເຮົາບໍ່? ມ່ວນກັບບ້ານເຮົານີ້ແຫຼະ ເຮົາກໍຢູ່ ມີເອື້ອຍມີນ້ອງເດ້ ໃນຂ້າງເຮືອນເຮົາ. ອໍ ມີເອື້ອຍມີນ້ອງເຮົາເຕັມຢູ່. ຢູ່ໄທນະບໍ່? ມີແຕ່ພີ່ແຕ່ນ້ອງ ໄປຫາງານ ໄປຫາເງິນຫາທຳງານຢູ່ພຸ້ນເບິດ. ໂອ້ ແບບຫາເງິນຫາຄຳນີ້ກໍງ່າຍກວ່າບ້ານເຮົາບໍ່? ງ່າຍກວ່າບ້ານເຮົາ. ອັນ ຖ້າຊິຢູ່ໄດ້ບໍ່ ແລ້ວເງິນບໍ່ມີວ່າ ເງິນບໍ່ມີໄປກ່ອນເດີວ່າ ຢູ່ບໍ່ໄດ້ ຢູ່ໄດ້ ໄປກ່ອນ. ຊິມາຢູ່ບ້ານແລ້ວລ້ຽງລູກວ່າ ບໍ່ໄດ້ເດີ ຢູ່ບ້ານ. ບໍ່ໄວເງິນນະ. ແມ່ນ ຢູ່ບ້ານເຮົານະມີໄວ. ນ້ອງກໍມີໄວ ແລ້ວກໍ ຈ່າຍເງິນ ແລ້ວຈັ່ງໄປ. ມື້ລະພັນ ມື້ລະພັນຈ່າຍເງິນນະ. ເຄື່ອງຂອງບໍ່ແພງເນາະ. ແມ່ນ. ເກີນບໍ່ຢູ່ ບໍ່ໄດ້ 10 ມື້ ໂອ້ຍ ໝົດເປັນ ໝົດເປັນໝື່ນເລີຍເນາະ. ແມ່ນ ບ້ານເຮົານະມີແຕ່ລາຍຈ່າຍເດ້. ແປັບດຽວ ມັນບໍ່ມີທາງຫາ ຄືຢູ່ທາງບ້ານເພິ່ນເນາະ ທາງຝັ່ງໄທເພິ່ນມີບ່ອນຫາໄດ້ເກັບເປັນກ້ອນເປັນກຳແດ່ນະ. ບ້ານເຮົາເພິ່ນ 50 ໄດ້ບໍ່ໄດ້ກິນ ພໍໄດ້ກິນ. ອັນຊາວບ້ານຊາວຂາຍ ເຂົາຂາຍ ເຂົາມາຂາຍຢູ່ ຂາຍໂຄດຂາຍ ແມ່ນໆ ເພິ່ນເຮັດເພິ່ນຢາກໆ ແລ້ວມັນນີ້ເນາະ. ລູກກໍຢາກແລ້ວ ລູກກໍດີ ກໍໄດ້ຊື້ບໍ່ ກໍໄດ້ຊື້ ບໍ່ໄດ້ຂາດຄູ່ມື້ ຂາຍແຕ່ລະມື້ແຕ່ລະມື້. ໂດຍ. ປ້າໂທ້ ຈ່າຍເງິນໄປກໍເດີ ຢູ່ບໍ່ໄດ້ດອກ. ແບບຢູ່ບ້ານເພິ່ນນີ້ເປັນອັນເລີຍ ຕ່າງບ້ານເຮົາບໍ່? ຄວາມຈະເລີນ ຄວາມອັນນັ້ນ ກໍຈະເລີນເດ້ ກວ່າບ້ານເຮົາຫຼາຍເລີຍເນາະ. ຖາມເອື້ອຍຜູ້ເຄີຍໄປກ່ອນ ນ້ອງກໍຊິໄດ້ໄປເຫັນຕາມຫຼັງຢູ່ດອກ ຖາມກ່ອນພີ່ນ້ອງເອີຍ. ຖາມຄວາມຮູ້ສຶກເພິ່ນໄປທຳງານຢູ່ໄທພີ່ນ້ອງ ໄດ້ເພີ້ບໍ່ ໄປທຳງານຢູ່ໄທນີ້ ແບບໄດ້ສ້າງເຮືອນສ້າງອັນນັ້ນຢູ່ບໍ່? ພໍໄດ້ແບບໄດ້ໃຊ້ຈ່າຍລ້ຽງລູກລ້ຽງເຕົ້າເນາະ ວ່າໃດກໍໄດ້. ຄັນຢູ່ບ້ານພັດມີໄດ້ແນວຊິຊື້ໃຫ້ລູກກິນເນາະ. ເຈົ້າ ເຈົ້າ ຂອບໃຈຫຼາຍໆ ໃຈເດີ. ອໍ ຂໍຖາມເອື້ອຍ ເຈົ້າຊິໄປລົງຢູ່ໃສເກາະ? ມະຫາໄຊ. ມະຫາໄຊ. ຢູ່ແຖວລະມະຫາໄຊ? ຖະໜົນເອກະໄຊ. ຖະໜົນເອກະໄຊ ແຖວກຸງເທບບໍ່? ແຖວນອກ? ແຖວນອກ ຢູ່ຕະຫຼາດມະຫາໄຊ. ອໍ ຈັງຫວັດເພິ່ນ? ຈັງຫວັດສະໝຸດສາຄອນ. ໂອ້ ສະໝຸດສາຄອນ ສະໝຸດສາຄອນນັ້ນ ບ່ອນແມ່ຂ້ອຍເຮັດງານເກົ່າເດ້ຫັ້ນນະ. ເຮັດໂຮງງານລູກຊິ້ນ ຊໍຈິດຈະເລີນເດ້. ລາວກໍຢູ່ແຖວໃກ້ໆໜອງແຄມ ບ້ານໜອງແຄມ. ໄປເຮັດງານເພິ່ນເຈົ້າຫາເອີຍ? ຮ້ານແຊບ. ຮ້ານແຊບ ໂອ້ ຮ້ານຕຳແຊບ. ອໍ ໂດຍ ໄປເຮັດງານຫຼາຍປີແລ້ວບໍ່? 2 ປີ. 2 ປີແລ້ວ ອໍ ອັນນະ ວັນໜຶ່ງເທົ່າໃດບໍ່ ຄ່າແຮງ ໃຫ້ເຂົາຖາມແດ່ເດີ. ວັນໜຶ່ງ 400. ອໍ ວັນໜຶ່ງ 400 ກິນຢູ່ນຳເພິ່ນບໍ່? ກິນນຳເພິ່ນຄາບດຽວ ຢູ່ເອງ. ໂອ້ ກໍຍັງດີຢູ່ເນາະ ຍັງໄດ້ກິນນຳເພິ່ນຢູ່. ເຈົ້ານະຢູ່ບ້ານເລີຍເກາະ? ບ້ານທວດ. ບ້ານທວດ ອໍ ຈ້ະ ຢູ່ບ້ານຄືກັນພີ່ນ້ອງນີ້. ພໍດີໄດ້ມາຂຶ້ນລົດໂດຍສານ ກໍມາກັບເອື້ອຍເພິ່ນນີ້ແຫຼະ. ເຈົ້ານະຊື່ເອື້ອຍ ຂອງເອື້ອຍກໍໄດ້ບໍ່? ຊື່ນົກ. ຊື່ເອື້ອຍນົກເນາະ. ບ້ານທວດ. ເຈົ້າ ເຈົ້າ. ມ່ວນບໍ່ໄປທຳງານຢູ່ໄທ? ກໍບໍ່ໄດ້ມ່ວນແລ້ວ ຢາກໄດ້ເງິນກໍໄປ. ແບບວ່າເຫັນບ້ານເພິ່ນນີ້ຈະເລີນກວ່າບ້ານເຮົາຢູ່ບໍ່ ຫຼືວ່າແນວ ໃດ? ຈະເລີນກວ່າບ້ານເຮົາ ໄປກໍໄດ້ເງິນໄດ້ເຮືອນ. ອໍ ໄດ້ທຸກຢ່າງ. ອໍ ດີກວ່າຢູ່ບ້ານເຮົາບໍ່? ດີກວ່າຢູ່ບ້ານເຮົາ. ອໍ ອັນນີ້ຄືຄວາມໃນໃຈຂອງເພິ່ນພີ່ນ້ອງ. ໄປທຳງານຢູ່ໄທນີ້ ຄືສາມາດມີເງິນເກັບ ມີເງິນເຮັດເຮືອນເນາະ. ຊື້ລົດ ຊື້ລົດເພິ່ນວ່າ ສົ່ງລູກໄປກຸງເທບໄດ້. ສົ່ງລູກຮ່ຳລູກຮຽນຢູ່ບ້ານເນາະ. ຖ້າມາຢູ່ບ້ານບັດເຖົ້າແບບນີ້ ໃຜຊິເອົາ? ບໍ່ມີຄົນຈ້າງດອກ. ແມ່ນ. ຄ່າແຮງກໍຖືກເນາະບ້ານເຮົາ. ຕາມເສດຖະກິດບັດເລີຍກະ ຢູ່ໄທນະເພິ່ນເອົາບໍ່ ເຖົ້າສ່ຳນີ້ກະ. ເຈົ້ານະຈັກປີແລ້ວ? 51. ໂອ້ 51. ໂອ້ ຢູ່ບ້ານເຮົານີ້ເຂົາມີເອົາໄດ້ເນາະ. ເຂົາມີເອົາແລ້ວ ສ່ຳນີ້ເຂົາຊິໄປເອົາ ໄດ້ເຮັດນາແລ້ວ. ເຈົ້າ ເຈົ້າ. ຢູ່ພຸ້ນກໍສິ້ນເດືອນກໍໄດ້ເງິນ. ແມ່ນໆ ເຫຼືອໃຊ້ເຫຼືອຈ່າຍກໍເຫຼືອຢູ່ 10,000 ແນ່ ປະມານນັ້ນແຫຼະ. ໂດຍ ຢູ່ບ້ານເຮົານີ້ເບິດເດືອນເບິດເງິນເລີຍ. ເບິດເງິນ. ຂ້ອຍຄືຂ້ອຍນີ້ແຫຼະ ເບິດເດືອນແລ້ວກໍບໍ່ໄດ້ຮອດເງິນ ແຮ່ງເບິດເງິນຊ້ຳ. ໄດ້ໄປເຮັດນາແລ້ວເນາະ. ແມ່ນ ເຮັດນາພັດ ນາປີກະນ້ຳຖ້ວມ ນາແລ້ງພັດນ້ຳມີພໍຫັ້ນນະ ກໍເລີຍຫອບຄວາມຫວັງຄວາມຝັນໄປພຸ້ນແຫຼະ ໄປຝັ່ງໄທພຸ້ນແຫຼະ ໄປນຳກັນກັບເອື້ອຍນີ້ແຫຼະ ພີ່ນ້ອງເອີຍນີ້ ມີເຄີຍໄປຈັກເທື່ອ ໄປຖາມເອື້ອຍໄປນຳ. ໂດຍ ຂອບໃຈເດີເອື້ອຍເດີ ຝາກຕິດຕາມຊ່ອງຢູທູບ ຊ່ອງແມ່ລ້ຽງດ່ຽວແຊນແນວ. ມັນມີນະ? ໂດຍ ມີ. ຂໍຖາມແດ່ເດີ ໄປທຳງານຢູ່ໃສເບາະ? ໂອ້ ສະໝຸດປາການ. ໄປຫຼາຍປີແລ້ວບໍ່ ຫຼືວ່າຫາກະຊິໄປນີ້? 5-6 ເດືອນແລ້ວກັບມາອີກ. ໂອ້ ໄປໄດ້ 5-6 ເດືອນແລ້ວກັບມາອີກ. ກັບມາພັກຜ່ອນບໍ່ ຫຼືວ່າມາວຽກ? ໂອ້ ໄປເຮັດງານເພິ່ນບໍ່ຢູ່ພຸ້ນນະ? ໄປເຮັດງານຫຍັງບໍ່ຢູ່ພຸ້ນ? ງານໝູກະທະ. ໄດ້ວັນໜຶ່ງເທົ່າໃດບໍ່? ຂໍຖາມແດ່ເດີ. 300. ໂອ້ ໂດຍ ກິນຢູ່ນຳເພິ່ນບໍ່? ໂດຍ ກໍດີເດ້ລະ ວັນໜຶ່ງ 300. ເຈົ້ານະເປັນຄົນບ້ານໃດເບາະ? ຂໍຖາມແດ່ເດີ. ຮະ? ພູກົກ ໃນສະຫວັນນີ້ບໍ່? ເມືອງໄຊບູລີ ແຂວງສະຫວັນນະເຂດ. ອໍ ເຈົ້າ ເຈົ້າ. ນັ່ງລົດຕູ້ໄປຕະຫຼອດບໍ່ ຫຼືວ່າອັນໃດ? ສະດວກສະບາຍບໍ່ ນັ່ງລົດຕູ້? ສະບາຍຢູ່. ຂ້ອຍນະບໍ່ເຄີຍໄປຈັກເທື່ອ ຫາກະຊິໄປ ຫາກະຊິໄປໄທຄັ້ງແລກເລີຍໄດ໋. ຂ້ອຍຢູ່ແຖວລັງສິດ ລັງສິດ ຊອຍສາມັກຄີ 65. ບ້ານເຈົ້າຢູ່ລາວນີ້? ບ້ານຢູ່ລາວນະ ຢູ່ບ້ານໂພນຄໍ້ ເມືອງຈຳພອນ ແຂວງສະຫວັນນະເຂດ ກະໃກ້ໆກັບແກ້ງກອກຫັ້ນລະ. ຮູ້ຈັກບໍ່ແກ້ງກອກ? ອໍ ເຈົ້າ ເຈົ້າ ຂອບໃຈເດີ. ໄປນຳກັນນີ້ແຫຼະ. ໂດຍ ເຮັດຢູທູບ ຝາກຕິດຕາມແດ່ເດີ ເປັນກຳລັງໃຈໃຫ້ແດ່. ຊື່ຊ່ອງແມ່ລ້ຽງດ່ຽວ Channel. ຂອບໃຈເດີທີ່ຕິດຕາມເດີ. ເພິ່ນສົງໄສພີ່ນ້ອງວ່າ FC ຫຼາຍຄົນກໍສົງໄສວ່າເປັນຫຍັງສາວຜູ້ໄທຄືຊື່ຊ່ອງແມ່ລ້ຽງດ່ຽວ ເພິ່ນວ່າ. ກະສາວຜູ້ໄທເຄີຍມີຄອບຄົວເນາະ ແລ້ວກໍມີລູກຄົນດຽວ ແລ້ວກໍລ້ຽງລູກຄົນດຽວຕັ້ງແຕ່ນ້ອຍຈົນໃຫຍ່ເລີຍ. ເລີກກັບແຟນຫາ ຕັ້ງແຕ່ລູກໄດ້ 8 ເດືອນ ແຕ່ຕອນນີ້ລູກສາວກໍໄດ້ 2 ປີປາຍແລ້ວ 2 ປີ 7 ເດືອນແລ້ວ ຊິຮອດ 8 ເດືອນແລ້ວ. ກໍຄືແບບລ້ຽງລູກຄົນດຽວມາຕະຫຼອດເລີຍ ກໍເລີຍຊື່ຊ່ອງແມ່ລ້ຽງດ່ຽວ Channel. ຂອບໃຈເດີ. ເອົາ ສຳລັບຄລິບນີ້ສາວຜູ້ໄທຊິຂໍຈົບໄວ້ພຽງເທົ່ານີ້ເດີ. ຖ້າວ່າຜິດພາດປະການໃດກໍກາບຂໍໂທດຂໍອະໄພ ນະ ທີ່ນີ້ນະຈ້າທຸກຄົນ. ຂອບໃຈຫຼາຍໆເດີ.